ປີນີ້ເຮົາເປັນຄົນເຄີຍເຈີກັນກັບຄວາມຮັກ. ປີນີ້ເຮົາແຕ່ງໃຫ້ແກ່ແຟນເກົ່າເຮົາ. ບາງຄັ້ງເຮົາບອກວ່າເຮົາຮັກເຂົາ ເຮົາຮັກຈົນແບບວ່າທຸກຢ່າງເຮົາໃຫ້ເຂົາໄດ້ເບິດ ແຕ່ສຸດທ້າຍມາຮູ້ວ່າແມ່ນຫຍັງ? ເຂົາກໍໄປເລືອກຄົນໃໝ່ທີ່ດີກວ່າ ແລະເຮົາເດ ແລະມານອນໄຫ້ ແລະຖ່າຍຮູບຕົວເອງໄຫ້ ລົງແລ້ວຖ່າຍຮູບແລ້ວລົງເຟສບຸກ ໃຜເຄີຍເປັນແດ່? ແລະໃຜທີ່ບອກວ່າເລີກເຂົາໄປແລ້ວ ແລ້ວບໍ່ຮັກເຂົາເຈົ້າ ຈະເປັນຫຍັງຄືຍັງໄປເບິ່ງເຟສບຸກເຂົາເຈົ້າຢູ່? ເຮົາຢາກໃຫ້ທຸກຄົນ ຂໍສຽງຄົນທີ່ເຄີຍອົກຫັກແດ່ ແລະຖືກແຟນຖິ້ມແດ່. ລົບກວນຮ້ອງດັງໆກັບພວກເຮົາແດ່ໄດ້ບໍ່ ສຳລັບເພງນີ້ ເພງການເວລາ. ຖ້າວ່າທຸກຄົນສາມາດຢິບໂທລະສັບຂຶ້ນມາແລ້ວເປີດແຟລຊລະ ໄປນຳຈັງຫວະດົນຕີຂອງພວກເຮົາໄດ້ບໍ່? ເພງນີ້ຈະຈົດຈຳກັບຄົນທີ່ເຄີຍຖືກຖິ້ມ. ລົບກວນໃຜມີໂທລະສັບຍົກຂຶ້ນມາ ເປີດແຟລຊໃຫ້ກັບພວກເຮົາໄດ້ບໍ່? ຮ້ອງໃຫ້ມັນໄປກັບຄົນທີ່ຖິ້ມເຮົາ. ວັນທີ່ເສຍເຈົ້າໄປ ນັ້ນຍັງຄົງເສຍໃຈ ຂໍກັບຄືນໄປຕາມ ວັນທີ່ເສຍເຈົ້າໄປ ຄິດວ່າເຮົາກໍຍັງເສຍໃຈ ເມື່ອຄົງສາຍເກີນໄປ.